ເກົ່າ. ສະບາຍດີ ສະບາຍດີ ຍາມທ່ຽງໆ ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍເນາະ. ກໍເລີກວຽກເລີກປະຊຸມແລ້ວ ມື້ນີ້ບ່າວເສືອອອກມາແວ່ກິນເຝີຮ້ານເກົ່າ ອອກມາຄົນດຽວຕາມເຄີຍ. ແດດ ແດດ ແດດພິລຶກມື້ນີ້ ແດດ. ໄດ້ແລ້ວ ໄດ້ແລ້ວ ເຝີ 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 ເຝີ. ແຕ່ແຊບບໍ່ ແຕ່ແຊບບໍ່? ສະບາຍດີພ້ອມ ມາເດີ ມາເດີ ກິນເຝີນຳກັນ. ແຊບບໍ່ ແຊບບໍ່ພີ່ນ້ອງ? ເຝີຊີ້ນເປື່ອຍ ຊີ້ນສົດ. ມາກິນຄົນດຽວຕາມເຄີຍ. ອາກາດມື້ນີ້ຮ້ອນຫຼາຍເນາະ ຮ້ອນໆ ຝົນບໍ່ຕົກ. ກິນເຝີແລ້ວຄຶດຮອດເນາະ ຄຶດຮອດຮ້ານເຂົ້າປຽກທາງເຂົ້າບ້ານ ຄົນທີ່ພາໄປກິນ. ທາງພຸ້ນຈະເປັນຈັ່ງໃດເນາະ ດຳໄຮ່ດຳນາແລ້ວບໍ່ ຕົກກ້າແລ້ວບໍ່ເນາະ? ຝົນດີບໍ່ເນາະ? ຍາມໄຮ່ຍາມນາແລ້ວເນາະ ທາງພຸ້ນກໍໄດ້. າດໄຮ່ຄາດນາແລ້ວ. ກຽມຕົກຕະກ້າແລ້ວນະ. ແຊບ ແຊບ ແຊບຄືເກົ່າ ມາເດີ ກິນນຳກັນ. ເອົາແນວນີ້ເນາະ ເຫັດບົດເຫັດປວກເນາະ ອອກມາທາງພຸ້ນເນາະ ລະດູເຮັດນາເກັບເຫັດແລ້ວ ພາກັນໄປເກັບເຫັດປວກແລ້ວ. ປ່າເຫັດປວກທີ່ເຄີຍໄປເກັບ ມ່ວນແຕກຊື່ນຍາວໆ. ຊິມີໂອກາດໄດ້ໄປເກັບບໍ່? ຄົນນ້ອຍກໍຄືຊິແລ່ນດື້ແລ້ວເນາະ ຄືຊິປາກເປັນ ຄືຊິຍ່າງໄປເປັນ ເກັ່ງບໍ່ເກັ່ງ. ສ່ວນແມ່ເຖົ້າເພິ່ນກໍຄືຊິໄປລ້ຽງງົວແຫຼະເນາະ ງົວລ້ຽງງົວແລ້ວ ຍາມດຳໄຮ່ດຳນາແລ້ວ. ດຳໄຮ່ດຳນາ ຍາມຫາເຫັດ ຫາເຫັດ. ຄິດຮອດບັນຍາກາດເກົ່າໆ. ເຜັດ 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 ເຜັດ. ຂະໜາດບໍ່ໄດ້ກັບບັກເຜັດນຳ ເຜັດແທ້ເຜັດວ່າ. ອີ່ມຄັກບາດນີ້ ເບິດກະໝ້ອງ. ພັກຜ່ອນຈັກໜ່ອຍກ່ອນ ອີກປະມານ 30 ນາທີກະເຂົ້າໄປຫ້ອງການຄືເກົ່າ. ຊ່ວງນີ້ເລັ່ງວຽກແດ່ໜ້ອຍໜຶ່ງ ເພາະວ່າອີກສອງສາມມື້ນີ້ ບ່າວເສືອຊິໄດ້ເດີນທາງໄປເຮັດບຸນເນາະ ໄປທຳບຸນຢູ່ບ້ານພີ່ນ້ອງ. ເລີຍວ່າ ຊ່ວງນີ້ກໍເລີຍວ່າເລັ່ງວຽກເຮັດວຽກ ເພື່ອຊິໄດ້ມີເວລາໄປເນາະ. ວຽກຫຼາຍ ບາງເທື່ອກໍບໍ່ໄດ້ມາຖ່າຍຄລິບໃຫ້ພີ່ນ້ອງເບິ່ງ. ຮ້ອນ ແດດຮ້ອນ. ມື້ເຊົ້ານີ້ຝົນຕົກຢູ່ ຕົກຄ່ອຍໆ ແຕ່ວ່າຕົກສວຍຕົກແລງມາແລ້ວກໍຮ້ອນຄືເກົ່າ. ທາງພຸ້ນຄືຊິຝົນຕົກແຮງໆແລ້ວເນາະ ຄືຊິໄຖນາກັນເປັນແຖວລະ ໄຖໄຮ່ໄຖນາກັນລະ ກຽມຕົກຕະກ້າໄວ້ລະ ກຽມດຳກຽມຫຍັງລະ. ຈ້ອຍກະເຫັດອອກ ເຫັດປວກ ເຫັດບົດ ເຫັດລະໂງກເນາະ ລະດູເຫັດ ລະດູເກັບເຫັດ ລະດູເຮັດນາ. ຍັງຄິດຮອດຕອນໄປເກັບເຫັດລະໂງກຢູ່ ເຈີເຫັດລະໂງກໝູ່ໜຶ່ງ ເຂົ້າໄປປ່າ ຕອນນັ້ນຄືວ່າມ່ວນໆ ມີຄວາມສຸກອີກ ໄດ້ໄປເກັບ ໄດ້ໄປເຫັນເນາະ. ເວົ້າມາກໍຍັງຄິດຮອດຄິດເຖິງຢູ່ຄືເກົ່າ. ຄລິບ ບນີ້ບ່າວເສືອກໍຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈທຸກຄົນທີ່ເຂົ້າມາເບິ່ງ ເຂົ້າມາກົດຕິດຕາມ ເຂົ້າມາກົດໄລກົດແຊຄລິບບ່າວເສືອກັນເດີ ໂດຍເບິ່ງໂຄສະນາໂດຍບໍ່ຂ້າມເນາະ. ອີ່ມແລ້ວ ໄປສານວຽກສານງານຕໍ່. ຄລິບນີ້ກໍຝາກໄວ້ສ່ຳນີ້ລະ ໄປກ່ອນ ສະບາຍດີ.